ບາຍດີຕອນເຊົ້າເດີທຸກຄົນ ຈາກເມືອງແຄນດີ ປະເທດສີລັງກາເນາະ. ຕອນນີ້ພວກເຮົາກຳລັງຈະໄປຊື້ປີ້ລົດໄຟ ຢູ່ສະຖານີລົດໄຟເນາະ ຢູ່ໃກ້ໆນີ້ ຍ່າງມາປະມານ 10 ນາທີ. ຍ່າງມາກໍຈະເຫັນຂາຍໝາກໄມ້ ຂາຍຜັກ ຂາຍໜໍ່. ເດ້ ເຂົາເຈົ້າຫິ້ວເປັນໃສ່ຖົງເປັນຈັ່ງຊີ້ເລີຍເດ້. ໝາກອຶ ໝາກຖົ່ວ ຜັກຕ່າງໆ ຂາຍຈັ່ງຊີ້ເລີຍ. ໝາກແຕງ ໝາກປີ ໂອ້ ມີຫຼາຍເອີຍຕຸ້ຍ. ແທນທີ່ເຮົາຊິຍ່າງເລາະຕະຫຼາດ ແລ້ວກໍຕຸກໆກໍມີຢູ່ນີ້. ໄປ ກໍຢາກຖ່າຍໃຫ້ທຸກຄົນເບິ່ງເດ້. ລົດເມເຂົາເຈົ້ານີ້ຫຼາຍໆ. ເອົາໝາກເງາະ ຈັກເທົ່າໃດບຸ ອາໂວຄາໂດອີກ. ອາໂວຄາໂດເຕັມເລີຍ ກັບໝາກກ້ວຍນີ້ຫຼາຍໆ. ໂລໜຶ່ງ 50 ໂລໜຶ່ງ 3000 ກີບ 7 ບາດ ຫ່ວງ. ລົດເມບັກຫຼາຍນີ້. ເອີ ເດ້ ສະຖານີລົດໄຟຢູ່ນີ້. ໄປ ລົດໄຟແລ້ວທຸກຄົນ ເບິ່ງລົດເມ. ມີຄົນຂາຍແຄມທາງຈັ່ງຊີ້ ຫວີ ຂາຍເຄື່ອງໃຊ້ທົ່ວໄປ. ໂອ້ ມີກະທຸນອີກ ມີງານກະທຸນອີກ. ອັນນີ້ຊັ່ງນ້ຳໜັກ. ອັນນີ້ໜ້າຈະເປັນຄິວລົດເມຕິບໍ ລົດເມສີສັນຈົດແປກຕາເນາະທຸກຄົນ. ແລ້ວປະເດັນຄືຄົນເຕັມຕະຫຼອດເລີຍເດ້. ໂອ້ ຮອດສະຖານີລົດໄຟແຄນດີແລ້ວເນາະທຸກຄົນ. ເອີຍ ຕຸ້ຍ ລົດ Kandy Railway Station. ນັກທ່ອງທ່ຽວກໍຫຼາຍ ສ່ວນຫຼາຍເປັນພວກຝຣັ່ງ ພວກຄົນຂາວນະ ຝຣັ່ງ. ຊື້ຢູ່ໃສເນາະບັດນີ້? ຊື້ປີ້ລົດໄຟ Second class. ຕອນພວກເຮົານັ່ງມາ ນັ່ງ second class ນະ. ຊື້ປີ້ມາແລ້ວນະທຸກຄົນ 1700. ໂອ້ thanks. ວັນນີ້ກໍຊິໄປເລາະຕະຫຼາດກ່ອນເດີນທາງເນາະ. Now we want to see the market. Thank you. ວັນນີ້ເຮົາຈະໄປຕະຫຼາດນະທຸກຄົນ ພາທຸກຄົນມາເລາະຕະຫຼາດເດ້. ເມື່ອກີ້ນີ້ເຮົາຍ່າງມາຝັ່ງນີ້ ອັນນີ້ຈະເຂົ້າໄປຕະຫຼາດແລ້ວ. ໝາກເຜັດ ແມ່ນໝາກເຜັດຄືເປັນອຸປຸວະ? ໜາວ. ໝາກອຶ ໝາກເຜັດໃຫຍ່ເນາະ ເຂົາເຈົ້າໃສ່ຖົງຢາງຈັ່ງຊີ້ເລີຍທຸກຄົນ. ມີແຕ່ແບບຊື້ແລ້ວກໍ take a bill. ໂອ້ ແຄຣອດ ມີເປັນຕົ້ນເລີຍເດ້ ແຄຣອດ ຜັກສະຫຼັດ. ອັນນີ້ແມ່ນຫຍັງວະ? ສິງ ສິງແບບ original. Hello. ອີ່ຫຍັງກໍພາສາສະບາຍດີວະ ເຂົາເຈົ້າວ່າຈັ່ງໃດ? Ayubowan. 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 Yeah. ກິນປາແຫ້ງເນາະທຸກຄົນ ເບິ່ງ ນີ້ປາແຫ້ງ 200 ກັບ 20 ບາດທຸກຄົນ. ຕະຫຼາດ ໂອ້ ຂົ້ວໝາກຖົ່ວກິນເນາະ. ຂົ້ວໝາກຖົ່ວຄັກເດ້ນີ້. ຖືກເດ້. 150 150 ກະ 15 ບາດ 10 ປາຍພັນ ແຕ່ວ່າເຄິ່ງໂລເດ້. ປາແຫ້ງຫຼາຍນະທຸກຄົນ ກັບມັນຝຣັ່ງ. ອັນນີ້ແມ່ນຫຍັງຫວາ? ຊິງຊັງແບບຄລາສສິກເລີຍ. ສັ່ງຈັ່ງໃດ? ຄລາສສິກດີເນາະ ສັ່ງແບບນີ້. ຜັກກະຄືບ້ານເຮົາແຫຼະທຸກຄົນ ແຕ່ໝາກກ້ວຍຈະຫຼາຍ. ຜັກບົ່ວແດງ ມັນຝຣັ່ງ. ອັນນີ້ໝາກຫຍັງນີ້? ໝາກມີ່ຕົວນີ້ ຟຣູດແຈັກ ແຈັກຟຣູດ ແຈັກຟຣູດ. ເລັ່ນ ໝາກນາວ. ນີ້ຜັກອີ່ຫຍັງຫວາ? ຜັກບົ້ງ. ໂອ້ ຜັກນອກ ຜັກນອກເຂົາກະກິນເນາະ. Yes ນີ້ຜັກນອກ. ແຕ່ວ່າອັນນີ້ຜັກອີ່ຫຍັງ? ຜັກອັນ ຢູ່ຕາມທົ່ງນານະ. ບໍ່ເຫັນຜັກອີ່ຕູ່ເນາະ ເຂົາບໍ່ກິນ. ອັນນັ້ນເປັນຂາຍປາທຸກຄົນ. ແຄຣອດ ຖົ່ວ ຕົ້ນຫອມລາບ. ຕົ້ນຫອມບົວໃຫຍ່ເດ້ນີ້ ຫອມບົວ. ອັນນີ້ເຂົາເຈົ້າມັກກິນ. ບັນຍາກາດຕະຫຼາດສົດຢູ່ເມືອງແຄນດີ້. ຕຸ້ຍໄປໃສລະ? ຜັກນອກເຂົາເຈົ້າເປັນຕາແຊບເດ້ ໃບບັກໃຫຍ່ໆໜຶ່ງ. ໄປ ໄປເບິ່ງປາເດ້ ປານິນເນາະ ກັບປາອີ່ຫຍັງ ເອົາ ໝາກມີ່ເຂົາເຈົ້າເຮັດດິບຫວາ? ດິບເດ້ ເຂົາໃສ່ແກງຊິບໍ? ເຂົາເອົາດິບມາເຮັດກິນເດ້. ໂອ້ ຊີ້ນຄວາຍກະມີເນາະ. ເດ້ ໂຊນປາທຸກຄົນ ອາຫານທະເລ. ປາ ປາທູ ປູ ປານິນ. ໂອ້ ປານິນ. 50 ປາຍບາດ. ໂອ້ ໄປຈືນກິນເນາະ. ເຫັນປາຈັ່ງຊີ້ແລ້ວຢາກກິນກັບສົ້ມຜັກເລີຍທຸກຄົນ ຫຼືວ່າແຈ່ວກະໄດ້ເນາະ. ຫິວເຂົ້າເລີຍເດ້. ຊີ້ນກະມີ. ໂອ້ ຍ່າງອ້ອມມາ. ທອດກິນເນາະ. ເຂົາເຈົ້າຈະຂາຍແບບເປັນລັອກຈັ່ງຊີ້ເດ້ທຸກຄົນ ຕ່າງຈາກບ້ານເຮົາເນາະ. ບ້ານເຮົາຈະຂາຍຢູ່ພື້ນເນາະ ສ່ວນຫຼາຍ. ອັນນີ້ໄຂ່ໄກ່ ໄຂ່ເປັດ. ໄກ່ຫຼາຍ ເຂົານິຍົມກິນໄກ່ເນາະທຸກຄົນ. ໂຕລະເທົ່າໃດ? ໂຕລະ 57 ບາດ. ປາ ປູ. ນີ້ພວກເຂົ້າ ຊີ້ນເນາະນີ້ເນາະ. Hello. China. China. Oh, we are from Laos. Sorry? Laos. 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 Have a nice day. Bye. ອ້າວ ຢູ່ນີ້ກະມີອີກໄດ໋ຕຸ້ຍ ໃນຂາຍຊີ້ນ. ມີເຄື່ອງປຸງ ເຄື່ອງເທດເດ້. ກໍລະນີ ແລ້ວກໍຈະ ນີ້ແມ່ນຫຍັງ? ກຸ້ງແຫ້ງ ໂອ້ ປາແຫ້ງ ກຸ້ງແຫ້ງ ປາແຫ້ງ. Hello, good morning. ສະຕຣີດແທ້ເນາະ ບໍ່ຮູ້ວ່າມັນຢູທູບມັນແບນບໍ່ນະທຸກຄົນ. ເຂົາກະເອົາຊີ້ນມາເກາະ ແລ້ວກະຫັ່ນເນາະ ຟີວໂຮງຂ້າສັດບ້ານເຮົາ. ຢ້ານຢູທູບມັນຕິດເຫຼືອງ. ຊີ້ນສົດ ໄກ່ໂຕ 50 ບາດທຸກຄົນ. ເອົາ ໂອ້ຍ ວ່າເຄື່ອງເທດເຕັມເລີຍເດີທຸກຄົນເດີ. ໝາກມີ້ເນາະ ກິນດິບບໍ່ວະ? ເດີ ອ້າຍ ໝາກມີ້ເຂົາບໍ່ເຫຼືອງເນາະ ຫຼືວ່າມັນບໍ່ສຸກວະ? 350 ກໍມີໄກ່. 35 ບາດ ໂຕໜຶ່ງທີ່ເຫັນ ເຄິ່ງໂລ ເອີ ເຄິ່ງໂລ. ນີ້ຂະໜົມປັງທຸກຄົນ ມັນຄ້ຽວໝາກ. ເອີ ເຂົາເຈົ້າມີຫຼຽນນະທຸກຄົນ. ຄ້ຽວໝາກ. ນີ້ມາຜັກ ສ່ວນຫຼາຍຈະປາເນາະທຸກຄົນ ເພາະປະເທດເຂົາເຈົ້າຕິດກັບທະເລນະ ເປັນໝູ່ເກາະເນາະ ສີລັງກາ. 20 ບາດ 20 ບາດກະ 10 ປາຍພັນ 10 ປາຍພັນກະ 50 ເຊັນທຸກຄົນ. ໝາກກ້ວຍເຕັມເລີຍເນາະ ເດ້. ຈັບກ່ອນ ຈັບກ່ອນ ເອີ ເອີ ຄົນ ຕອນນີ້ເຮົາຢູ່ຕະຫຼາດໝາກໄມ້ຢູ່ສີລັງກາ. ຕະຫຼາດໝາກໄມ້ເນາະ ໝາກມ່ວງ ບໍ່ເຫັນໝາກໄມ້ແປກໆເດ້ ແຕ່ໝາກນັດເຂົາເຈົ້າຍາວເນາະ ຍາວດີ. ໄປແອັບເປິ້ນ ໝາກໂມໜ່ວຍນ້ອຍໆໜຶ່ງທຸກຄົນນະ. ເອີຍ ຕຸ້ຍຊິເອົາຫຍັງ? ອາໂວຄາໂດ. ອັນນີ້ນ້ຳອ້ອຍບໍ່ນີ້? ນ້ຳດື່ມບໍ່? 650. ຫຼືວ່າຫຼາຍກວ່າກິໂລໜຶ່ງ? ຫຼາຍ ຫຼາຍ. ໝາກກ້ວຍ ເຂົາມັກກິນໝາກກ້ວຍໄດ໋ທຸກຄົນ ສັງເກດເບິ່ງຢູ່ນີ້ ໝາກນອດນະ ໝາກເຟືອງ ໝາກກ້ຽງ ນີ້ໝາກຫຍັງ? ໝາກບວບບໍ່? ແມ່ນບໍ່ວະ? ອ້ອຍກໍມີເນາະ ອ້ອຍດຳ. ລອງກ້ວຍໃຫ້ກິນນະ ເອົາ ໄປຊີມເບິ່ງດູ ໝາກກ້ວຍສີລັງການີ້ ມັນຈະຕ່າງຢູ່ບ້ານເຮົາບໍ່? ອັນດຽວກັນ ພັນດຽວກັນເນາະທຸກຄົນ. ເອີ ໝາກກ້ວຍເປັນສັງ Istuti ຂອບໃຈ Istuti. ເຂົາເຈົ້າມັງຄຸດ ເຂົາເຈົ້າເຮັດແບບພິຖີພິຖັນເນາະ ຜູກຢ່າງດີ ຕົກແຕ່ງ. ກິນໄດ້ເລີຍນະ. ໝາກໄມ້ມີຫຼາຍເນາະ. ເອີ ເຮັດຈັ່ງຊີ້ມັນເປັນໜ້າກິນເດ້ ວາງໄວ້ລຸ່ມມັນກໍຈະບໍ່ດຶງດູດ ເກາະຫ້ອຍຈັ່ງຊີ້ ມັນເປັນຕາຊື້ນະທຸກຄົນ. ພິລາ ພິລາກໍມີ. ໝາກພ້າວນີ້ບໍ່ແມ່ນເອົາໄວ້ກິນຕິອັນນີ້ ຫຼືວ່າບ້ານເຂົາມັນຕັ້ງເປັນສີນີ້ຫວາທຸກຄົນ? ແລ້ວໝາກກ້ວຍເຂົາເຈົ້າມັນເປັນສີນີ້ເນາະທຸກຄົນ ຈັກພັນອີ່ຫຍັງບໍ່ຈັກ ເປັນສີ ໂອ້ red banana ໝາກກ້ວຍແດງ. ໝາກນັດ 15 ບາດ ໝາກນັດ ອັນນີ້ 20 ບາດ. ໝາກກ້ວຍເຕັມເລີຍ ແຖວນີ້ເປັນໂຊນໝາກໄມ້ເນາະທຸກຄົນ. ບໍ່ເຫັນໝາກຂຽບເນາະ ຫຼືວ່າບໍ່ແມ່ນຊີຊັນເນາະ. Hello. Like mangosteen? ອໍ You want mangosteen? How much? 1 kilo, 2000. ໂລໜຶ່ງ 20 ບາດ. One, two, three piece. ຜັກບົ້ງກໍມີເນາະ ເດ້ ໂອ້ ໄປຂົ້ວໄຟແດງກິນເນາະ ຫຼືວ່າກະຫຼ່ຳ ຢາກກິນຂົ້ວເລີຍນະເຮົານະ ເຫັນຜັກຈັ່ງຊີ້ຢາກໄປຂົ້ວກິນ ຂົ້ວນ້ຳປາ. ເອີ ເຂົາຄືບໍ່ເຮັດ ເຂົາເຮັດຫຍັງກິນຫວາ? ໃສ່ແຕ່ນ້ຳປາກໍໄດ້ແລ້ວນະ ຄັກແລ້ວນະ. ເມື່ອກີ້ວ່າບໍ່ມີໝາກຂຽບເນາະ ພີ້ມີໜ່ວຍບັກໃຫຍ່ໆ ທຸກຄົນ. ເອີ ມີເນາະ ໜ່ວຍບັກໃຫຍ່ໆ ເດ້. ສັງເກດໝາກໂມເຂົາເຈົ້າ ແບບໜ່ວຍນ້ອຍໆໜຶ່ງ ນີ້ ໜ່ວຍນ້ອຍໆເລີຍທຸກຄົນ ຊ່ຳນີ້ 5 ບາດ ແມ່ນບໍ່? 50. ຍັງບໍ່ໄດ້ກິນເຂົ້ານະທຸກຄົນ. ອັນນີ້ເປັນສົ້ມໃສ່ເກືອ ນີ້ດອງເນາະ ໝາກສີດາ ສີດາ. ໂອ້ ມັນມີຫຼາຍແຈ່ວເດ້ນີ້ ດຽວຊິລອງເບິ່ງເນາະ. ອ້າຍ ຄືຄັກດີແທ້ທຸກຄົນເບິ່ງ. ອັນນີ້ເປັນທາງລົດໄຟເຂົາເຈົ້ານະທຸກຄົນເບິ່ງ. ນີ້ພວກເຮົາກໍຈະກັບໄປໂຮສເທວທຸກຄົນ ບໍ່ໄດ້ກິນເຂົ້າເຊົ້ານະ. ຕຶກແບບເກົ່າເນາະທຸກຄົນເບິ່ງ. ອັນນີ້ຈັກແມ່ນຫຍັງ 198 1918. ປ້າ ດົນແລ້ວເດ້ນີ້ ໜ້າຕັ້ງແຕ່ເປັນຍຸກທີ່ວ່າຖືກອັງກິດ ໂປຣຕຸເກດ ອີ່ຫຍັງມາປົກຄອງພຸ້ນແຫຼະທຸກຄົນ. ເນັດກໍໝົດເນາະທຸກຄົນ ຢູ່ມື້ທີສາມເນັດໝົດລະ ເພາະວ່າກົບອັບໂຫຼດວິດີໂອໃຊ້ເນັດຕົວເອງເນາະ ມັນບໍ່ອັນລິມິດ ເລີຍຕ້ອງໄປເຕີມອີກກ່ອນ. ໂອ້ ສະຕູດິໂອຖ່າຍຮູບ. ອາກາດຮ້ອນເນາະຕອນສວຍ ແດດ ແຕ່ເຂົາເຈົ້າກໍຍ່າງຫຼາຍເດ້. ເບິ່ງຄົນບ້ານເຂົາເຈົ້າກໍຍ່າງໄປຍ່າງມາ ທຶດໆເນາະທຸກຄົນ. ໄຂ່ Egg bunch ເນາະ ໄຂ່ສອງໜ່ວຍໄດ້ນີ້ ແໜ້ນເລີຍໄດ້ ອີ່ມເລີຍໄດ້ນີ້. Fish 16 ບາດທຸກຄົນ 10 ປາຍພັນກີບ. Hello ນີ້ໄຂ່ຈຽວ ໄຂ່ຈຽວ ນີ້ໄຂ່ຈຽວ ໄຂ່ດາວ ຫຼາຍເນາະ ຖືກເດ້ທຸກຄົນ ອາຫານແບບກິນຢູ່ຮ້ານນີ້ແທ້. ເຮົາວ່າຄັນຢາກກິນໄຂ່ຫັ້ນ ໄອ້ຕຸ້ຍຢາກກິນໄຂ່. ເອົາ ອົາອັນນີ້ຊະ. ອໍ ໄຂ່ໜ່ວຍໜຶ່ງ ປາດເຄິ່ງ ກໍມີໝາກເຜັດ. 12,000 ກີບ. ເອົາອັນນີ້ດີກວ່າ ອັນນີ້ດີກວ່າ. 17 ບາດ. ອັນນີ້ກໍສອງໜ່ວຍຫວາ? 50 ເຊັນ. ອັນນີ້ໄຂ່ດາວ. ນັ້ນແຫຼະ ສອງໜ່ວຍຫວາ? ອັນນີ້ fish puff ນີ້ປາ ດຽວອັນນີ້ ອັນໜຶ່ງ. ກໍເອົາສອງຢ່າງນະທຸກຄົນ ເບິດໄປ 25,000 ກີບ 1.1 ໂດລາ 38 ບາດ ສອງຢ່າງ. ອາຫານລາຄາໂອເຄເນາະ ຖືກ. ເຮົາຈະຂ້າມທາງໄປເຕີມເງິນກ່ອນ ຢູ່ພຸ້ນເນາະ ເນັດໝົດ. ໄປເອື້ອຍຕຸ້ຍໄປ ຂ້າມທາງແບບຟຣີສະໄຕເນາະທຸກຄົນ ຢູ່ບ້ານເຂົາ. ຊື້ຊິມ ເນັດໝົດ ເຕີມເງິນກ່ອນ. ເຕີມອິນເຕີເນັດໄປເນາະທຸກຄົນ ເບິດໄປ 115,000 ກີບ 1,500 1,600 ຮູປີລະ ໄລ່ເປັນ 5 ໂດລາເນາະທຸກຄົນ 40 ກິກ ກໍໂອເຄ ເພາະວ່າຕອນຢູ່ສະໜາມບິນຫັ້ນເຕີມໄປ 1,000 ເນາະ 900 ເນາະ 900 ແຕ່ມັນໄດ້ດາຕ້າແຕ່ 15 ແຕ່ກົບບໍ່ພໍເນາະ ກົບໃຊ້ເຮັດວຽກອັບໂຫຼດເອງ. ອັນນີ້ມັນຟຣີຕິກຕັອກ ກໍໂອເຄເນາະທຸກຄົນ ເຫຼືອ 4 ວັນ. ແນະນຳໃຫ້ທຸກຄົນມາຊື້ຊິມຈັ່ງຊີ້ເອົາ ມັນຖືກກວ່າທຸກຄົນ. ຊື້ແພັກເກັດອັນນີ້ ເຂົາບໍ່ໄດ້ຊາດຫຍັງເລີຍເນາະ ມັນຈະມີແພັກເກັດໃຫ້ ເຮົາມີແຕ່ໃຫ້ເຂົາເຈົ້າເຕີມເງິນ ແລ້ວກໍຊື້ແພັກເກັດໃຫ້ ງ່າຍໆທຸກຄົນ ມີແພັກເກັດໃຫ້ເລືອກຫຼາຍເລີຍ. ອັນນີ້ໂອເຄລະ ເຮັດວຽກໄດ້ແລ້ວທຸກຄົນ ຈະພະຍາຍາມອັບໂຫຼດໃຫ້ທຸກຄົນໄວທີ່ສຸດ. 40 ກິກນີ້ຊິໄດ້ຈັກຄລິບເນາະ? ຄລິບໜຶ່ງກະໄລ່ໄປລະ 3 ຫາ 5 ກິກ. ກັບໄປເອົາເຄື່ອງໂຮສເທວທຸກຄົນ ແລ້ວກະຢາກກິນຕົ້ມໝີ່ເນາະ ເວລາຊິທັນບໍ່? ນີ້ 10 ໂມງເຄິ່ງ ໜ້າຈະບໍ່ທັນເນາະ ລົດໄຟອອກຕອນ 11 ໂມງທຸກຄົນ. ກັບມາໂຮສເທວທຸກຄົນ ໝີ່ມັນຂາດເນາະ ຕົ້ມໝີ່ກິນກ່ອນ ຄົນລະກັນໜັກເດ້ ຕົ້ມໝີ່ກິນກ່ອນທຸກຄົນ ຕົ້ມຍຳກຸ້ງ ໂອ້ ຄຶດຮອດ. ອັນນີ້ເປັນມື້ທີສາມອະ ຈຸ້ຍ ມື້ທີສາມຢູ່ສີລັງກາ ກິນອາຫານ ມີກ່ອງເອົາມາຫຼາຍຢູ່ເນາະທຸກຄົນ ເປັນຊອງ ໂອເຄ ພໍດີ. ຕອນນີ້ 10 ໂມງ 36 ທຸກຄົນ ພໍດີເອົາໝີ່ກ່ອງໃສ່ກ່ອງ ແລ້ວກະໄປກິນຢູ່ນີ້ເນາະ ໄປກິນຢູ່ສະຖານີ. ນີ້ພໍດີຍ່າງໄປສະຖານີລົດໄຟ ພໍດີໄດ້ກິນເນາະທຸກຄົນ ຕົ້ມຍຳກຸ້ງ ມີແຮງຄັກ. ອັນນີ້ກໍຂະໜົມປັງທີ່ຊື້ມາເດ້ ມັນຂວ້ຳນະທຸກຄົນ ກິນນຳຍ່າງນຳ ຊິຕົກລົດໄຟໃນບັດນີ້ ໂອ້ຍ ເອົາ ລາລາ ການກິນໝີ່ທີ່ວ່າສະຕຣີດຟູດ ແຊບເນາະ. ກິນນຳຍ່າງນຳທຸກຄົນ ເປັນການກິນໝີ່ທີ່ວ່າແຊບຂະໜາດ ຕົ້ມຍຳກຸ້ງ ມາ ລົດຕິດຕາມແອວ ຊີວິດເນາະ ຄືບໍ່ທັນລົດໄຟນະ ຮະ? Yeah, made in China. Yeah. ຂອບຄຸນເປັນຄົນຈີນຕະຫຼອດ. China China ບອກລາວໄປເຂົາເຈົ້າບໍ່ຮູ້ຈັກເນາະ. Thank you. ບອກລາວໄປເຂົາເຈົ້າບໍ່ຮູ້ຈັກ ບອກວ່າ Thailand ເນຍ Thailand ເຂົາກໍ ຫວຽດນາມ ເຂົາກໍບໍ່ຮູ້. ຊິເບິດແລ້ວທຸກຄົນ ແຊບ. ເກືອບບໍ່ທັນນະທຸກຄົນ ຍັງບໍ່ໄດ້ສົດນ້ຳ ສົດບໍ່ໄດ້ຕອນຍ່າງມາ ຂໍສົດກ່ອນ. ໂອ້ ເປັນການກິນຕົ້ມໝີ່ທີ່ວ່າແຊບທີ່ສຸດໃນປີ 2025 ທຸກຄົນ. ແຊບ. ເຂົ້າເຊົ້າເດ້ນີ້. So good. ເຮົາຫຍັງນໍມາ. ຮຽບຮ້ອຍ ດັນ. ໄປຊື້ເອົາອາໂວຄາໂດໃຫ້ ກິນໄປນະຊະ. ໄປກິນກັບກະແລັມໄດ້ບໍ່ວະ? ໄປຊື້ກະແລັມ. ເຮົາບໍ່ເຄີຍກິນຮ້ານຈັກເທື່ອ. ກິນກະແລັມແລ້ວເນາະທຸກຄົນເນາະ. ເພາະວ່າອາໂວຄາໂດມັນບໍ່ໄຫວ. Hello, one piece, how much? 150, sir. Okay. So chocolate vanilla mix? Chocolate vanilla mix? Chocolate. Okay. ອໍ ເປັນໂຄນ. ຕາຍແລ້ວ ມືຈັບເງິນອີກ. 100 and get 200. ໄປກິນກັບອາໂວຄາໂດເຂົາ.